ເບັດຂອງອ້າຍນະ ຄືວ່າບ່າວຈັນເບິ່ງມານີ້ ຄືລັກສະນະມີປາກິນນະ ນີ້ ຄັນກົງລົງເຂົ້າໄປ ຫຼັງນີ້ພີ່ນ້ອງ. ຂ້ອຍຈະເບິ່ງຄືວ່າຕິ່ງໆ ແຕ່ເບັດຂອງອ້າຍເພິ່ນເດີ ເຮົາກໍບໍ່ເອົາເດີ ເຮົາຈະເອົາໃຫ້ເພິ່ນນະ. ໂອ້ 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 ນ້ອຍ ປາກິນຂອງອ້າຍເພິ່ນ ນັ້ນ ປາຄໍບັກໃຫຍ່ ໂທ້ ນ້ອງ ນີ້ ໂອ້ ໂອ້ ພີ່ນ້ອງເອີຍ ໂທ້ ຢ່າອອກເດີ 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 ຂອງອ້າຍເພິ່ນ ຂອງອ້າຍເພິ່ນນີ້ ເອີ ປະມານ 7-8 ຂີດພຸ້ນ ພີ່ນ້ອງເອີຍ ຫຍັງດອກ ວ້າວ ໂອ້ຍ ບໍ່ແມ່ນງູອັນນີ້ນະ ພີ່ນ້ອງ ແນ່ວ່າແລ້ວ ນີ້ໆໆ ງູມາກິນເບັດເອີຍ ເອົາແລ້ວພີ່ນ້ອງ ໂອ້ ໂຕບັກໃຫຍ່ພີ່ນ້ອງເອີຍ ໂອ້ ອັນນີ້ເຕ້ ຂອງບ່າວຈັນຖືກງູກິນ ເຮີ້ຍ. ຄັບ ທັກທາຍສະບາຍດີພີ່ນ້ອງທີ່ເຂົ້າມາຕິດຕາມຮັບຊົມ. ມື້ນີ້ນີ້ເປັນບັນຍາກາດລົງທາງນ້ຳ ໂອ້ ພີ່ນ້ອງ ບ່າວຈັນບໍ່ມາດົນລະ ນ້ຳຂຸ່ນແດງເພຍ ມາໃສ່ເບັດຂຽດພີ່ນ້ອງ ເບັດຂຽດ ແຕ່ບໍ່ຮູ້ວ່າຂຽດເຮົາກໍ ສຸດແລ້ວເຮົາດັກໄວ້ຫັ້ນແຫຼະ ກໍບ່າວຈັນບໍ່ມີເວລາອອກມາໃສ່ເດ້ ເບັດ 21 22 ຄັນ 21 ຄັນນະ ມັນຈະໝົດບໍ່ ແຕ່ຂຽດເຮົາໜ້າຈະບໍ່ຮອດ 21 ນະ ແຕ່ວ່າໃສ່ ຟ້າຈະຄ່ຳແລ້ວພີ່ນ້ອງ ນີ້ ອ້າຍເພິ່ນກໍໃສ່ນີ້ ເຫັນບໍ່ ນີ້ໆໆໆ ຢູ່ນີ້ຫຼັງໜຶ່ງນີ້ ຢູ່ທາງເພິ່ນກໍຫຼັງໜຶ່ງ ຢູ່ນີ້ເພິ່ນກໍໃສ່ ພໍດີມາເພິ່ນໃສ່ກ່ອນ ເຮົາຈະໃສ່ຂຶ້ນໄປຢູ່ນີ້ສອງສາມຫຼັງ ກໍຍ່າງລຽບໆໄປທາງຝັ່ງໃນຫັ້ນ ຈະໃສ່ຢູ່ຫັ້ນເບິ່ງອີກກ່ອນພີ່ນ້ອງ ໄປ ຂໍອະນຸຍາດໃສ່ກ່ອນ ຟ້າຈະຄ່ຳພີ່ນ້ອງ. ໃສ່ລຸຍໄປເລີຍ ໂອ້ ໃສ່ມື້ທາງນີ້ຈັກສອງສາມຫຼັງ. ຄັບ ສະບາຍດີພີ່ນ້ອງ ພາພີ່ນ້ອງມາຢາມເບັດເດີ ມາໃສ່ເບັດໄວ້ປະມານ 15 16 ຫຼັງນະພີ່ນ້ອງ ປະມານນີ້ແຫຼະ ໄປຢາມນຳກັນພີ່ນ້ອງເອີຍ ມາເບິ່ງນຳກັນເດີ ຊິໝານປາຄໍບໍ່ ຫຼືບໍ່ໝານ. ໂອ້ ມິດຈີລີ ມິດຈີລີ ຫຼັງແລກມິດຈີລີ. ໂອ້ ຂຽດຢູ່ນີ້ກໍມີພີ່ນ້ອງ ນີ້ ຂຽດເຮົາ ໂອ້ຍ ຂຽດເຮົາຕາຍນະພີ່ນ້ອງເອີຍ ຢູ່ນີ້ຂຽດເຂົ້າມານະ ຢູ່ນີ້ບໍ່ ຈຸບຊະເດ້. ໄປ ໂອ້ ຫຼັງນັ້ນກໍມິດຈີລີ ເດີນແຈ້ງນະ ຊິກິນຢູ່ບໍ່ເນາະ ເບັດເຮົານະ. ຫຼັງນີ້ກໍມິດຈີລີ ໂອ້ ຢາວນີ້ສົງໄສວ່າເຫຍື່ອລ້ອນລະ ຄືວ່າບໍ່ນິ່ງບໍ່ຕິງຫຍັງ ແນ່ວ່າແຫຼະເຫຍື່ອລ້ອນ ໂອ້ ບໍ່ຍ້ອນນີ້ ຕາຍແລ້ວພີ່ນ້ອງ. ບໍ່ເປັນຫຍັງພີ່ນ້ອງ ຢາມໄປຕໍ່. ຫຼັງນີ້ຍັງຢູ່ຄືເກົ່າ ຄືວ່າຕິງຢູ່. ໂອ້ ຫຼັງນີ້ກໍເຫຍື່ອລ້ອນພີ່ນ້ອງ. ເອ ຂຽດເຮົາຕາຍພີ່ນ້ອງ ມັນເປັນຫຍັງຕາຍຫວາ? ຫຼັງສຸດທ້າຍ ໂອ້ ຍັງຢູ່ໄວ້ພີ່ນ້ອງ ອັນນີ້ນະ ອັນນີ້ນີ້ ໂອ້ ເຫຍື່ອຂຽດເຮົາຕາຍເບິດພີ່ນ້ອງ. ມັນເປັນຫຍັງຫວາເນາະ? ນັ້ນ ເຮີ້ຍ ເຫຍື່ອຂຽດເຮົາຕາຍໝົດ ນີ້ ແນມັນພີ່ນ້ອງ ເດີພີ່ນ້ອງ ນີ້ ວິທີເພິ່ນສຽບນັ້ນນະ ກ່ຽວເອົາຂານີ້ ມັນຈຶ່ງບໍ່ຕາຍ ຂອງເຮົາລະຕາຍນະ ເຫັນບໍ່? ຂຽດຕາຍພີ່ນ້ອງນີ້ ຕາຍໝົດພີ່ນ້ອງ ເບິ່ງ. ບໍ່ໄດ້ເລື່ອງ. ຈະໄດ້ໃສ່ແມງຈີຊອນບາດນີ້ນະພີ່ນ້ອງ. ນີ້ ເຫຍື່ອຈີຊອນ ເຫຍື່ອຈີຊອນ. ໃສ່ເຫຍື່ອຈີຊອນ. ໄປ ໃສ່ຈີຊອນລະບາດນີ້ນະ ເຫຍື່ອຂຽດຕາຍໝົດ. ນີ້ຂອງອ້າຍໃຈເພິ່ນ. ໂອ້ ອ້າຍໃຈ ຕົວນີ້ນີ້ ປາສາບ ຕິດຢູ່ນີ້ລະ. ໂອ້ ແມ່ນງູພີ່ນ້ອງ ປານີ້ນີ້. ໂອ້ ນີ້ໆ ງູມາກິນນີ້ນະ ຂຽດພີ່ນ້ອງ ເຂົ້າໄປໃນນ້ຳລະ. ໂອ້ຍ ຕາຍ ກູ ພ້າກູບໍ່ໄດ້ອອກມາບາດນີ້ນະ. ແມ່ນງູມາກິນອັນນະເບັດເວີຍ. ໜານີ້ເດ້ ໜານີ້ກໍຂອງອ້າຍເພິ່ນລະ. ໜານີ້ຍັງຢູ່ໄວ້ເພິ່ນ ນີ້ ນີ້ຂອງອ້າຍເພິ່ນດອກ. ຄັນວ່າຖືກເຮົາກໍມາເອົາເມືອອັນນ່າ ເອົາໃຫ້ອ້າຍເພິ່ນນີ້ນະ. ອັນນີ້ນະ ຂອງອາຈານນີ້ ຕົວນີ້ນີ້. ໂອ້ ບໍ່ໄດ້ລະ ສະແດງວ່າເຫຍື່ອເຮົາຕາຍ. ນີ້ ພີ່ນ້ອງ ອັນນີ້ກໍຕາຍເດ້ ນີ້ ເຫັນບໍ່? ເຮົາສຽບປາກມັນຕາຍໝົດ ນີ້. ໂອ້ ບໍ່ໄດ້ເນາະ. ໄປ ໄປ ໄປ. ຫຼັງນີ້ກໍບໍ່ຖືກ. ໂອ້ຍ ຊິໄດ້ຈັກໂຕ ຢາມມາຫຼາຍຫຼັງແລ້ວ. ນີ້ ຫຼັງນີ້ເຫຍື່ອລ້ອນ ແມ່ນຫຍັງບໍ່? ໃສ່ເຫຍື່ອກ່ອນພີ່ນ້ອງ. ທັກທາຍສະບາຍດີຕອນເຊົ້າພີ່ນ້ອງ. ບ່າວຈັນຈະພາພີ່ນ້ອງມາຢາມເບັດກ່ອນພີ່ນ້ອງເອີຍເນາະ. ມື້ຄືນກໍມາແລ້ວ ເບັດເຫຍື່ອຂຽດມັນຕາຍໝົດແລ້ວ ບໍ່ໄດ້ຈັກໂຕພີ່ນ້ອງ. ອັນນີ້ເປັນເບັດຂອງອ້າຍນະ ເຂົາວ່າບ່າວຈັນເບິ່ງມານີ້ ຄືລັກສະນະມີປາກິນນະ. ນີ້ ຄັນກົງລົງເຂົ້າໄປ ຫຼັງນີ້ພີ່ນ້ອງ. ຂ້ອຍຈະເບິ່ງຄືວ່າຕິ່ງໆໄວ້ ແຕ່ເບັດຂອງອ້າຍເພິ່ນເດີ ເຮົາກໍບໍ່ເອົາເດີ ເຮົາຈະເອົາໃຫ້ເພິ່ນນະ. ໂອ້ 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 ນີ້ ປາກິນຂອງອ້າຍເພິ່ນ ນັ້ນ ໂອ້ໂຫ ບັກໃຫຍ່ ອາໂທ້ ນ້ອງ ນີ້ ໂອ້ ໂອ້ ພີ່ນ້ອງເອີຍ ອາໂທ້ ຢ່າອອກເດີ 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 ຂອງອ້າຍເພິ່ນ ຂອງອ້າຍເພິ່ນນີ້ ເອີ ປະມານ 7-8 ຂີດພຸ້ນພີ່ນ້ອງເອີຍ. ໂອ້ຍ ສຸດຍອດເລີຍ ມັນໆ ຢາມໄປແລ້ວກໍຈັ່ງຊິເກັບມາເລີຍພີ່ນ້ອງ ຂອງບ່າວຈັນນະ. ໂອ້ໂທ້ ນີ້ບໍ່ຖືກຫຍັງດອກ. ວ້າວ ໂອ້ຍ ບໍ່ແມ່ນງູອັນນີ້ນະພີ່ນ້ອງ. ແນ່ວ່າແລ້ວ ນີ້ໆໆ ງູມາກິນເບັດເອີຍ. ເອົາແລ້ວພີ່ນ້ອງ ໂອ້ ໂຕບັກໃຫຍ່ພີ່ນ້ອງເອີຍ. ໂອ້ ອັນນີ້ເຕ້ ຂອງບ່າວຈັນນະຖືກງູກິນ. ເຮີ້ຍ ຖືກງູ ຂອງຂ້ອຍນະຖືກງູ. ຫັ້ນ ຈະແມ່ນງູມື້ຄືນບໍ່? ໂອ້ຍ ງູຢູ່ອາລັນນີ້ ເອີຍ ງູກູໂຕໃຫຍ່ຢູ່. ເອີ ແມ່ນຫວາ? ນີ້ ນີ້ ໂອ້ຍ ບໍ່ແມ່ນແນວ ບໍ່ແມ່ນແນວ ໄປເບິ່ງຫຼັງໃໝ່ກ່ອນ. ຫຼັງນີ້ກໍບໍ່ຖືກ ເບິ່ງ ຂີ້ຄ້ານລົງນ້ຳຂຶ້ນປາເລີຍເນາະ ຂອງ ໂອ້ ບ່າວຈັນນະບໍ່ຖືກເວີຍ ມິດອີ່ມສິມໝົດ ນີ້ ເຫັນໄໝ ບໍ່ຖືກ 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 ໂອ້ ຂອງອ້າຍເພິ່ນໝານຢູ່ ບໍ່ຖືກເດີພີ່ນ້ອງເອີຍ ບໍ່ໝານ ບໍ່ໝານ ເກັບກ່ອນ ເກັບກ່ອນ ບໍ່ຖືກຈັກຫຼັງ ຄັນມັນຖືກນີ້ ຕຸບໆ ຕຸບໆ ຢູ່ໃດ ນີ້ເຫຍື່ອກໍຮ້ອນລະ ເກັບ. ໂອ້ຍ ຫຼັງນີ້ກິນອອກພີ່ນ້ອງເອີຍ ເປັນຕາເສຍດາຍເດ້ ເບິ່ງແມ່ມັນກິນແລ້ວກໍດຶງ ດຶງ ດຶງ ດຶງຢູ່ແຖວນີ້ ແລ້ວກໍນີ້ ຈົນວ່າຟິດຂຶ້ນມາແມ່ ມາກ່ຽວຢູ່ນີ້ໝົດ ເພິ່ນກໍເຫັນບໍ່ນີ້ ສະແດງວ່າກິນ ມື້ຄືນບ່າວຈັນກໍມາບໍ່ກິນເວີຍ ເຫຍື່ອແມງຈີຊອນນະ. ເອົາຕົວນີ້ອອກກ່ອນພີ່ນ້ອງເອີຍ ຈະແມ່ນຕົວນີ້ຕິ ມື້ຄືນນີ້ມັນກິນຢູ່ນັ້ນນະ ຕົວນັ້ນນີ້ ກິນຢູ່ຕົວນັ້ນນີ້ ຂ້ອຍເລີຍບໍ່ມີຜ້າ ຄັນມີຜ້າກໍຕາຍແຕ່ມື້ຄືນແລ້ວລະ ມັນ ຂ້ອຍເຫັນຂ້ອຍແລ້ວມັນຫຼຸດແລ້ວອອກໄປທາງນີ້ນີ້ ດຽວນີ້ມາກິນຂອງຂ້ອຍອີກ ໃຫ້ ໂອ້ ໂອ້ຍ ຂາດໄປແລ້ວ ໂອ້ຍ ຫາມຶງເອີຍ ໄປແລ້ວບໍ່? ໄປແລ້ວ ເອົ້າ ຄິດວ່າບໍ່ຂາດ ໄປທາງເບັດແລ້ວຕິ ແມ່ນຫວາ? ໂອ້ ຂາດແລ້ວ ຂາດແລ້ວ ງູດັງແຫລະ ງູຕົວນີ້ແຫຼະ ມື້ຄືນກິນຂອງເຈົ້າຫັ້ນນະ ຂາດແລ້ວ ເອົ້າ ຂາດເສີຍ ດຶງແລ້ວກະກັນ ແຕ່ເພິ່ນໝານໜຶ່ງຕົວແລ້ວພີ່ນ້ອງເອີຍ ເພິ່ນໝານໜຶ່ງຕົວແລ້ວນີ້ ບ່າວຈັນມາບອກເພິ່ນກໍມາແລ້ວ ເບັດຂ້ອຍລະແຂນໆໝົດ ຄືຊິບໍ່ຖືກດອກ ຈະຂໍອະນຸຍາດເກັບເບັດເມືອກ່ອນພີ່ນ້ອງເອີຍ ຊິໝົດແລ້ວລະ ຍັງມີເບັດສອງສາມຫຼັງຊື່ໆ ຕົວໃດຖືກກໍຈັ່ງຈະຖ່າຍ ບໍ່ຖືກກໍຊິບໍ່ຖ່າຍແລ້ວພີ່ນ້ອງເອີຍ ເບິ່ງຮູບຊົງຄືຊິບໍ່ໝານດອກ ມີແຕ່ຂອງອ້າຍເພິ່ນນັ້ນ ໂອ້ ໃຫຍ່ເຕີບ ຮອບພໍດີປະມານ 8 ຂີດ ຫຼືວ່າໂລໜຶ່ງປະມານນີ້ແຫຼະ ໃຫຍ່ເຕີບໄດ໋ພີ່ນ້ອງເອີຍ ເອົ້າ ບ່າວຈັນຈະຂໍອະນຸຍາດເກັບເມືອກ່ອນນະ ກໍນີ້ເບັດເກັບມາຫຼາຍຫຼັງລະ ການຢາມເບັດກໍບໍ່ໝານເດີ ຂໍໂທດອະໄພພີ່ນ້ອງ ບໍ່ກິນເລີຍຂອງເຮົານະ ກິນຫຼັງໜຶ່ງກໍອອກ ຫຼັງໜຶ່ງກໍກິນ ອັນນ່າ ງູກິນຫັ້ນນະ ກໍອອກນະ ກໍໃຫ້ອ້າຍເພິ່ນໄປເກືອໄກ່ຫັ້ນລະ ມີແຕ່ອ້າຍເພິ່ນນະໝານ ເອົາ ຂໍຂອບໃຈເຂົ້າມາຮັບຊົມ ບໍ່ໝານຈັກຫຼັງເດ້ ມື້ຄືນມາກໍບໍ່ໄດ້ ມື້ເຊົ້າມາກໍບໍ່ໄດ້ ແຫ້ວ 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 ເປັນນຳຄົນບໍ່ໝານຈັກ ກະເປ້ຖົງມາຢ່າງຄັກນາຍ ຈະໄປເຂົ້າປ່າ ດັກກ້ຳດັກຕໍພີ່ນ້ອງເອີຍ ຈັ່ງຄ່ອຍເບິ່ງອັນນ່າ EP ຕໍ່ໄປເດີ ອັນນີ້ເປັນຄລິບໜຶ່ງພີ່ນ້ອງ ໄປ ຕອນໃສ່ກໍຊິບໍ່ໄດ້ຖ່າຍ ຈະມາຖ່າຍຕອນຢາມນຳກັນເລີຍພີ່ນ້ອງເອີຍ.